ສະດວກສະບາຍ ງ່າຍໆ ແຕ່ຕ້ອງລະວັງ. ການໃຊ້ຢາຂ້າຫຍ້າໄດ້ຜົນຊົ່ວຄາວ, ໃນເວລາຍາວເປັນອັນຕະລາຍຕໍ່ຊີວິດ, ເຊັ່ນ ຊີວິດແມງໄມ້, ຊີວິດສັດ, ຊີວິດປາ, ສຸດທ້າຍຄືຊີວິດຄົນ. ໃນເຂດພູດອຍຍິ່ງຕ້ອງລະວັງ, ສີດຢາແລ້ວຈະຕົກຄ້າງໃນດິນ, ຍາມຝົນຕົກລິນ, ນ້ຳຈະພັດພາສານພິດລົງສູ່ຫ້ວຍ, ຫ້ວຍກໍຈະໄຫຼລົງສູ່ສາຍນ້ຳ, ນ້ຳຄົນກິນຄົນໃຊ້, ອັນຕະລາຍຕໍ່ສຸຂະພາບ ແລະ ຊີວິດໃນໄລຍະຍາວ.